ຊື່ສຸພາລັກ ນວນປະເສີດເນາະ, ປັດຈຸບັນສຶກສາຢູ່ພາກວິຊາລັດຖະສາດປີທີ 3. ສຳລັບການເມືອງການປົກຄອງນີ້ເນາະ ແມ່ນວິຊາທີ່ວ່າສຶກສາກ່ຽວກັບ ເວົ້າງ່າຍໆ ຄືຫຼັກການຂອງການເມືອງ, ການປົກຄອງ ແລະກະການບໍລິຫານລັດຂອງປະເທດເຮົາເນາະ. ມັນມີຄວາມສຳຄັນຄືຈະເຮັດໃຫ້ຜູ້ສຶກສານີ້ນະ ໄດ້ຮຽນຮູ້, ໄດ້ວິເຄາະຈຸດດີຈຸດອ່ອນຂອງບັນດາລະບົບການເມືອງການປົກຄອງຕ່າງໆ ແລະກະເຮົາຈະໄດ້ຮຽນຮູ້ກ່ຽວກັບກົດໝາຍ ຫຼືວ່ານິຕິກຳທີ່ວ່າເປັນເຄື່ອງມືຂອງລັດໃນການບໍລິຫານປະເທດ. ນອກຈາກນັ້ນຍັງຈະໄດ້ຮຽນຮູ້ກ່ຽວກັບພຶດຕິກຳຂອງມະນຸດເນາະ ໃນການຢູ່ຮ່ວມກັນໃນສັງຄົມຫັ້ນນະ ວ່າເຂົາເຈົ້າຢູ່ຮ່ວມກັນແນວໃດ ແລະກະເພື່ອເປັນກົນໄກໃຫ້ເຮົາຫັ້ນນະ ສາມາດ ເຂົາເອີ້ນວ່າສ້າງກົນໄກການປົກຄອງທີ່ວ່າມັນເໝາະສົມ ແລະກະແກ້ໄຂບັນຫາຂອງສັງຄົມໄດ້ຢ່າງຖືກຕ້ອງ. ສຳລັບການເມືອງການປົກຄອງເນາະ ແມ່ນຈະສາມາດຮຽນໄດ້ຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະນິຕິສາດ ລັດຖະສາດເນາະ ລະສອງແມ່ນຢູ່ທີ່ມະຫາວິທະຍາໄລຈຳປາສັກ, ສາມແມ່ນຢູ່ທີ່ສະຖາບັນຍຸຕິທຳແຫ່ງຊາດ. ຫຼາຍໆຄົນອາດຈະເຂົ້າໃຈວ່າຈົບສາຍການເມືອງການປົກຄອງເນາະ ຈະສາມາດເຮັດວຽກໄດ້ຢູ່ແຕ່ພາກລັດຢ່າງດຽວ, ແຕ່ວ່າໃນຄວາມເປັນຈິງແລ້ວສາມາດເຮັດໄດ້ທັງພາກລັດ ແລະ ພາກເອກະຊົນ. ສຳລັບພາກລັດນີ້ແມ່ນສາມາດເປັນພະນັກງານນິຕິກຳ, ພະນັກງານວິຊາການໃນຂົງເຂດການປົກຄອງເນາະ, ບໍ່ວ່າຈະເປັນຢູ່ໃນອົງການລັດຂັ້ນສູນກາງ ເຊັ່ນວ່າສຳນັກງານປະທານປະເທດ, ສຳນັກງານນາຍົກລັດຖະມົນຕີ ຫຼືວ່າບັນດາກະຊວງຕ່າງໆ ແລະກະອົງການປົກຄອງທ້ອງຖິ່ນ ເຊັ່ນ ອົງການປົກຄອງແຂວງ, ເມືອງ ຫຼືວ່າບ້ານ. ສຳລັບພາກເອກະຊົນເນາະ ແມ່ນສາມາດເປັນພະນັກງານນິຕິກຳ, ເປັນຜູ້ຊ່ວຍທາງດ້ານນິຕິກຳ ແລະກະສາມາດເປັນພະນັກງານຝ່າຍ HR ຫຼືວ່າຝ່າຍບຸກຄະລາກອນ. ນອກຈາກນັ້ນເນາະ ຜູ້ໃດທີ່ວ່າມີຄວາມຮູ້ຄວາມສາມາດທາງດ້ານພາສາອັງກິດ ແມ່ນສາມາດເຂົ້າເຮັດວຽກໃນອົງການຈັດຕັ້ງສາກົນໄດ້ເຊັ່ນດຽວກັນ. ສຳລັບສາຍການປົກຄອງນີ້ເນາະ ແມ່ນມີຈຸດພິເສດ ຄືວ່າມັນຈະເໝາະສົມສຳລັບຜູ້ທີ່ວ່າມີຄວາມຄິດທີ່ວ່າເປັນຂອງຕົວເອງ, ມີຄວາມຄິດທີ່ວ່າມີລັກສະນະລິເລີ່ມ ແລະກະມີເຫດມີຜົນ. ສຳລັບຜູ້ທີ່ວ່າສົນໃຈທາງດ້ານການເມືອງ, ສົນໃຈທາງດ້ານການບໍລິຫານ, ທາງດ້ານການນຳໃຊ້ກົດໝາຍໃນການແກ້ໄຂບັນຫາຕ່າງໆເນາະ, ອັນນີ້ແມ່ນສາມາດເຂົ້າມາສຶກສາ ແລະກະມາຮຽນຮູ້ກ່ຽວກັບສາຍຂອງພວກເຮົາໄດ້. ໂດຍຮູ້ສຶກວ່າງານນີ້ນະ ເປັນງານທີ່ວ່າມີຄວາມສ້າງສັນ ແລະກະມີປະໂຫຍດຕໍ່ກັບສັງຄົມຫຼາຍ, ໂດຍສະເພາະແມ່ນນ້ອງໆທີ່ວ່າກຳລັງສຶກສາຢູ່ລະດັບມັດທະຍົມຕອນປາຍ ຫຼືວ່າກຳລັງຈົບລະດັບການສຶກສາມັດທະຍົມຕອນປາຍເນາະ, ຄືຈະຊ່ວຍໃຫ້ເຂົາເຈົ້າໃນການຕັດສິນໃຈວ່າຈະເລືອກຮຽນສາຍໃດ, ຈະສານຕໍ່ອະນາຄົດຕົວເອງໃນສາຍໃດ, ຜ່ານການປະເມີນ, ຜ່ານການຮຽນຮູ້, ຜ່ານການຮັບຟັງຈາກລຸ້ນເອື້ອຍລຸ້ນອ້າຍທີ່ວ່າມີປະສົບການມາກ່ອນເນາະ ມາແນະນຳ. ສຳລັບສາຍການເມືອງການປົກຄອງເນາະ ແມ່ນກ່ອນທີ່ນ້ອງໆຈະຕັດສິນໃຈກ້າວເຂົ້າມາຮຽນຫັ້ນນະ, ກ່ອນອື່ນຕ້ອງຖາມຕົວເອງກ່ອນວ່າມີຄວາມພ້ອມແລ້ວບໍ່, ມີຄວາມກຽມພ້ອມທາງດ້ານວິຊາສັງຄົມແລ້ວຫຼືບໍ່, ເປັນຕົ້ນແມ່ນເລື່ອງພູມສາດ, ປະຫວັດສາດ, ສຶກສາພົນລະເມືອງ ຫຼືແມ້ກະທັ່ງພາສາລາວເນາະ, ມີຄວາມກຽມພ້ອມແລ້ວບໍ່. ສອງ ມີຄວາມສົນໃຈຕໍ່ກັບເຫດການທາງດ້ານການເມືອງ ຫຼືວ່າສະພາບການບໍລິຫານລັດແລ້ວຫຼືບໍ່ ແລະ ສາມ ແມ່ນມີຄວາມສົນໃຈໃນການໃຊ້ກົດໝາຍຫັ້ນນະ ໃນການແກ້ໄຂບັນຫາໃນຊີວິດປະຈຳວັນແລ້ວຫຼືບໍ່. ຖ້າວ່າມີສາມສິ່ງນີ້ເນາະ ແມ່ນນ້ອງໆຖືວ່າມີຄວາມພ້ອມແລ້ວໃນການເຂົ້າມາຮຽນສາຍການເມືອງການປົກຄອງເນາະ.